ບໍ່ຄິດບໍ່ຝັນວ່າຈະໄດ້ຍິນຄຳນັ້ນຈາກປາກພໍ່ເຖົ້າຂອງນ້ອງທິດາລາວ ບອກວ່າແຕກຕ່າງກັນປານຟ້າກັບດິນ ປານພິກຝ່າມື ນ້ອງທິດາລາວຢູ່ບ້ານໂພນຍານາງ ກັບໄປຢູ່ນອນນາຄາເຟ ຕ່າງກັນຫຼາຍ. ສະບາຍດີ FC ແຟນຄລັບທຸກໆທ່ານ ມາພົບມາພໍ້ກັນເຊົ້າມື້ນີ້ FC ທີ່ເຄົາລົບ ແລະ ນັບຖືເປັນຢ່າງສູງ ໂດຍສະເພາະ FC ນ້ອງທິດາລາວ ລູກສາວຂອງພໍ່ໆແມ່ໆນັ້ນເອງ. ມາພົບມາພໍ້ກັນຄລິບນີ້ກະຮູ້ສຶກດີອົກດີໃຈເນາະ ເມື່ອເຫັນຄອບຄົວສີວິໄລໄດ້ໄປພົບໄປພໍ້ກັບຄອບຄົວຢູ່ທີ່ທາງໂພນຍານາງ ໄປພຸ້ນກິນປາ ມາພີ້ກິນຊີ້ນ ຢູ່ທາງໂພນຍານາງກະກຽມເຂົ້າປາອາຫານນ້ຳໃນເອົາໃຫ້ ທັງພໍ່ພູກະບໍ່ເອົາ ບອກວ່າ ໂອ້ ມີແລ້ວ ມີຫຼາຍແລ້ວ. ສະຫຼຸບແລ້ວມື້ວານນີ້ກະອາດຈະບໍ່ໄດ້ນອນຢູ່ທີ່ໂພນຍານາງ ເຂົາເຈົ້າກະຄົງຈະໄປຫາທີ່ຢູ່ທີ່ນອນຢູ່ໃນເມືອງພຸ້ນລະ ທ່ານຜູ້ຊົມ FC ແຟນຄລັບເນາະ. ແຕ່ສິ່ງໜຶ່ງທີ່ພວກເຮົາເຫັນກໍຄື ພາບບັນຍາກາດທຸກຄັ້ງທີ່ນ້ອງທິດາລາວກັບບ້ານ ຈະໄດ້ຫອບເອົາມາລົງມາໄລ ມາມອບໃຫ້ພໍ່ເຖົ້າແມ່ເຖົ້າ ມອບໃຫ້ພໍ່ແມ່. ຫຼາຍຄົນກໍຈະຈັບເອົາເປັນປະເດັນດຣາມາ ຄົນທີ່ລ້ຽງທີ່ດູຄືພໍ່ພູແມ່ເພິ່ງ ເປັນຫຍັງຄືບໍ່ເອົາໃຫ້ເພິ່ນ ເປັນຫຍັງຄືຫອບເງິນກັບບ້ານຕະຫຼອດ. ພໍ່ພູແມ່ເພິ່ງບໍ່ເສຍໃຈບໍ່ ສ້າງໃຫ້ເຂົາໂດ່ງເຂົາດັງ ເຂົາບໍ່ເອົາເງິນໃຫ້ຕົວເອງຈັກກີບ. ຫຼາຍຄົນມີປະເດັນດຣາມາແບບນີ້ ພໍ່ພູກໍຕອບຫຼາຍຄັ້ງແລ້ວເນາະ. ເງິນລູກຈະບໍ່ແຕະ ສ້າງມາດ້ວຍຄວາມຮັກຄວາມແພງ ບໍ່ໄດ້ສ້າງມາເພື່ອຫວັງເອົາເງິນເອົາຄຳ. ແຕ່ວ່າອະນາຄົດນີ້ ຄັນຖ້ານ້ອງໂດ່ງດັງປ່ຽງປັ້ງກວ່ານີ້ ມີເງິນຫຼັກລ້ານເຂົ້າມາ ຢາກບໍ່ຢາກ ນ້ອງກໍຕ້ອງດູແລພໍ່ພູແມ່ເພິ່ງຢູ່ແລ້ວ ບໍ່ຕ້ອງຢ້ານເລື່ອງນີ້ຫັ້ນນະເນາະ. ເຊິ່ງພໍ່ພູແມ່ເພິ່ງກໍເປັນຜູ້ໜຶ່ງທີ່ດີ ຈົນເຮັດໃຫ້ພໍ່ເຖົ້າແມ່ເຖົ້າຢູ່ທາງຝັ່ງລາວເອີ່ຍປາກຊື່ນຊົມ ບອກວ່າມຶນງົງ. ຕອນຢູ່ພີ້ນ້ອງກໍເປັນເດັກນ້ອຍທຳມະດາຜູ້ໜຶ່ງ ຮອດຍາມງໍແງກະງໍແງ ຮອດຍາມຫຼິ້ນກະຫຼິ້ນ ບໍ່ໄດ້ເປັນວຽກເປັນງານຄືທຸກມື້ນີ້ໄດ໋ ວ່າຊັ້ນ ພໍ່ເຖົ້າເພິ່ນວ່ານະ. ເລີກໂຮງຮຽນມາກະແລ່ນລົງທົ່ງລົງທ່າ ແລ່ນລົງກາງບົງກາງບ້ານ ຫຼິ້ນນຳໝູ່ນຳຄູ່ລຸ້ນລາວຄາວດຽວກັນ ບໍ່ມີວ່າຊິມາເຝົ້າເຮືອນເຝົ້າຊານ ກະມີບາງຄັ້ງບາງຄາວ ຄັນແມ່ເອີ້ນກະມາຊ່ວຍ ແຕ່ບໍ່ໄດ້ຢູ່ຕະເມາະແຕະແມະແບບຄຳຮູ້ຜູ້ດີຄືຢູ່ນຳພໍ່ພູໃດ໋. ພໍ່ເຖົ້າເພິ່ນເອີ່ຍປາກຊົມຂະໜາດນີ້ ເພິ່ນບອກວ່າຄືນີ້ກັບນີ້ເລີຍ ວ່າຊັ້ນເດ. ພໍ່ພູສີວິໄລສອນລູກສອນເຕົ້າໄດ້ຈັ່ງໃດ ຄືວ່າມາເກັ່ງແທ້ ເພິ່ນວ່າແນວນີ້ໃດ໋. ຄັນເວົ້າແລ້ວບໍ່ແມ່ນວ່າພວກເຮົາອວຍພໍ່ພູໃດ໋ ຄືໄປຟັງຈາກປາກຂອງພໍ່ເຖົ້າແມ່ເຖົ້າຂອງພໍ່ພູເລີຍ ຂອງນ້ອງທິດາລາວເລີຍ. ເພິ່ນເວົ້າອີ່ຫຼີ ເພິ່ນເວົ້າຈາກປາກອີ່ຫຼີ ໄດ້ຟັງຈາກປາກແລ້ວ ຂ້ອຍຈຶ່ງເຮັດຄລິບນີ້ອອກມາໃຫ້ພວກເຈົ້າໄປຊົມເລີຍ. ຂໍອະນຸຍາດເຈົ້າຂອງຄລິບ ຄືພໍ່ພູສີວິໄລ ຕັດອອກມາຈັກເລັກຈັກນ້ອຍ. ໃຜຢາກເບິ່ງຄລິບເຕັມແຕ່ຕົ້ນຈົນຈົບ ໃຫ້ເຂົ້າໄປເບິ່ງທີ່ຊ່ອງພໍ່ພູສີວິໄລເດີ ໄປຊົມພ້ອມໆກັນ. ບໍ່ມີໃຜບອກເອົາ ບໍ່ມີ ເພິ່ນຄືເວົ້າງ່າຍຢູ່ ເດັກນ້ອຍສະຫຼາດຢູ່ ມັນເວົ້າແລ້ວກໍແລ້ວຢູ່. ແບບມັນຄົນເອົາໃຈຜູ້ດີ ມັນຄົນມັນຢູ່ບ້ານມັນບໍ່ໄດ້ຢາກ ບໍ່ກ້າເດ້ ຢູ່ຫັ້ນ ມັນໄປພຸ້ນແລ້ວມັນມາເບິ່ງແລ້ວມັນ ຢູ່ນີ້ນີ້ຕັບດຽວແມ່ນບໍ່ ຢູ່ນີ້ຕັບດຽວ ຢູ່ຫັ້ນບໍ່ມີຕັບເດ້. ເອົາໜ້າມືເປັນຫຼັງມືເດີ. ເປີດໃຈໃສ່ເຂົານຳ ບໍ່ໄດ້ດອກ ໄປຢູ່ຫັ້ນ ເຮົາເປັນຄົນຂອງສັງຄົມ ແມ່ນ ເຮົາຢູ່ກັບສັງຄົມ ເຮົາກໍຕ້ອງເຮັດໃຈວາງໃຈໃຫ້ເປັນກາງ ສອນໃຫ້ດີເບິດລະ ສອນດີເບິດ ຖ້າຮູ້ຈັກຄວາມເອົາໃຈເອົາດີເບິດທຸກຢ່າງ ບໍ່ມີແນວໃດທີ່ເຮັດໃຫ້ຂາດຕົກບົກຜ່ອງ. ເອົາແຕ່ມື້ວານ ແນວໃດທີ່ເຮົາເບິ່ງແລ້ວມັນບໍ່ດີ ເຮົາກໍບອກ ແກງໜໍ່ໄມ້ສູ່ຕາສູ່ຍາຍກິນ ໂອ້ ແຊບ ແມ່ນ ກໍນີ້ແຫຼະ ເຄັມພໍດີເລີຍ ເກັ່ງ ເຄັມພໍດີ. ເອົາ ອັນໃດມັນບໍ່ເປັນກໍໂທມາຖາມແຫຼະ ເຖົ້າ ອັນນີ້ເຖົ້າບອກໃຫ້ວິທີແກງໜໍ່ໄມ້ ແກງຈັ່ງ ບໍ່ຫຍັງດອກ ບໍ່ມີຫຍັງ ບໍ່ມີຫຍັງໃຫ້ຫ່ວງ. ແມ່ນ ອັນຢູ່ຫັ້ນບໍ່ຕ້ອງຫ່ວງຫຍັງທັງສິ້ນ. ແລ້ວມາເຫັນແລ້ວກໍຮູ້ສຶກ ໂອ້ ອົບອຸ່ນດີ ວ່າດີໃຈ. ບ້ານແນວກິນກໍບໍ່ມີແບບຍີ່ປຸ່ນໄດ໋. ເອົ້າ ມັນເປັນຈັ່ງຊີ້ເດີ ຄົນເຮົານະ ເມື່ອໄປຢູ່ໝ່ອງໃດທີ່ເພິ່ນສາມາດອົບຮົມເຮົາໄດ້ ເຂົາກໍຊິກາຍເປັນຄົນຄົນນັ້ນ. ຄັນສົມມຸດວ່າເຮົາຢູ່ນຳຄອບຄົວ ພໍ່ແມ່ເຄີຍຕາມແຕ່ໃຈ ບໍ່ເຄີຍອົບຮົມ ບໍ່ເຄີຍຂັດໃຈ ເຂົາກໍຊິຕາມສະໄຕຂອງເຂົາ. ແຕ່ເມື່ອເຂົາໄປຢູ່ໃນສະຖານທີ່ທີ່ເຂົາເກງໃຈ ໄປຢູ່ໃນສະຖານທີ່ທີ່ເຂົາສັດທາ ເຂົາກໍຊິປັບໂຕເຂົ້າກັບສະຖານທີ່ຕົງນັ້ນໄດ້ ຊິບໍ່ຄືກັບເຮົາຢູ່ບ້ານເດ້. ໄປຢູ່ຫັ້ນຖືວ່າເປັນຄົນດີຄົນໜຶ່ງອະ ເປັນຄົນດີ ດີມາກໆເລີຍ. ແມ່ນ ຄືອົບຮົມເວົ້າອັນໃດຄືໄດ້ອັນນັ້ນ ບອກທຳຢ່າງນີ້ນະລູກ ໜູທຳຢ່າງນີ້ ທຳຢ່າງນີ້ ທຳຢ່າງນີ້ ຄືໄດ້ເບິດ ບໍ່ມີຂັດ. ຖ້າເຂົາບໍ່ເຂົ້າໃຈ ເຂົາກໍຖາມເຮົາ ອະທິບາຍໃຫ້ຟັງວ່າ ທຳໄມເຖິງທຳແບບນີ້. ເຫັນບໍ່ FC ແຟນຄລັບ ບໍ່ແມ່ນວ່າເພິ່ນຍ້ອງຍໍເພາະເພິ່ນໄດ້ເງິນໄດ້ຄຳຈາກນ້ອງທິດາລາວ, ບໍ່ແມ່ນວ່າພໍ່ພູສີວິໄລຊ່ວຍຫາເງິນຫາຄຳແລ້ວມາປ້ອນໃຫ້ພໍ່ເຖົ້າແມ່ເຖົ້າ ແລ້ວເພິ່ນຈຶ່ງຍ້ອງຍໍສັນລະເສີນ. ບໍ່ແມ່ນເດ້ເນາະ. ຂ້ອຍກໍເຄີຍເປັນເດັກນ້ອຍບ້ານນອກຄົນໜຶ່ງ. ຂ້ອຍອອກຈາກບ້ານເກີດເມືອງນອນຂ້ອຍມາ ຂ້ອຍຈຳໄດ້ປະມານປີ 1999 ນີ້ແຫຼະ ຂ້ອຍອອກມາ. ແຕ່ວ່າກ່ອນໜ້ານັ້ນນະ ຫົວ ຂ້ອຍກໍເລາະກະຫຼິ້ນຄືກັນ, ຕົກກາງຄ່ຳກາງຄືນຢູ່ບ້ານນອກມາຫັ້ນນະ, ມືດໆແລ້ວບໍ່ໄດ້ຢູ່ເຮືອນຢູ່ຊານໃດ໋, ກະໂດດລົງໄປ ໄປຫາໝູ່ຫາຄູ່ຢູ່ກາງບ້ານ, ຫຼິ້ນກັນຈົນຮອດ 9 ໂມງແລງຈຶ່ງກັບເຮືອນໄດ໋. ເຮົາເປັນໄວລຸ້ນຜູ້ຊາຍນະ, ຜູ້ຍິງເພິ່ນກໍມາຫຼິ້ນຄືກັນ, ຕອນນັ້ນອາຍຸລາວໆ 6-7 ປີຊື່ໃດ໋. 6-7 ປີ ພໍ່ກໍນຳຫຼາຍເທື່ອຫຼາຍຄາວໃດ໋, ເຖິງຂັ້ນພໍ່ໄລ່ເອົາໄມ້ແຊ້ຕີພຸ້ນໃດ໋. ຕອນຢູ່ບ້ານນອກເປັນແນວນັ້ນໃດ໋. ຄັນຖ້າກໍລະນີວ່າເຈບ່າວລາວບໍ່ເຂົ້າມາຢູ່ໃນເມືອງ, ກໍບໍ່ໄດ້ຮຽນຈົບປະລິນຍາຕີ, ກໍບໍ່ໄດ້ຮຽນໄປຕໍ່ຢູ່ຈີນ, ແລ້ວກໍຊິບະເລເຊເມົາຢູ່ພຸ້ນແຫຼະ, ໝູ່ຄູ່ຢູ່ພຸ້ນກໍມີລູກສາມລູກສີ່ລະ, ແລ້ວກໍສູບຢູກສູບຢາ ບະເລເຊເມົາຢູ່ຕາມເປັນຄົນພາສາບ້ານນອກ, ເປັນແນວນັ້ນໃດ໋ທຸກຄົນເອີຍ, ເປັນແນວນັ້ນ. ໝູ່ຄູ່ເຮົານີ້ອາຍຸລຸ້ນລາວຄາວດຽວ 30 ປາຍ, ເຂົາສ່ຳກັບ 50 ປາຍປີລະ, ກັບໄປເຫັນເຂົາໜ້າຢ່ອນໜ້າຍານ, ມັນກະຕ່າງກັນປານຝ່າມື ການພິກຝ່າມືຄືກັນເດ້. ຄືກັບພໍ່ເຖົ້າແມ່ເຖົ້ານ້ອງທິດາລາວເວົ້າອີ່ຫຼີເດ້ທຸກຄົນເອີຍ. ນ້ອງທິດາລາວກໍຄືກັນ, ຄັນກໍລະນີວ່າບໍ່ມາຢູ່ນຳພໍ່ພູ ປີນີ້ 12 ປີ, ອີກ 2-3 ປີ ບາງທີຄັນບໍ່ໄດ້ມາເຮັດງານຢູ່ໄທກໍແຕ່ງງອກແຕ່ງງານໄປແລ້ວກໍແລ້ວ, ເຮັດໄຮ່ເຮັດສວນໄປ ຫາມື້ກິນມື້ໄປ ກໍຈົບໃດ໋, ບໍ່ມີອໍລາຈັບ. ໄດ້ມາຢູ່ກັບເມືອງໃຫຍ່ເມືອງພັດທະນາ, ໄດ້ມາຢູ່ກັບຜູ້ຮູ້ຜູ້ດີຄືພໍ່ພູແມ່ເພິ່ງ ບອກສອນດີ. ພໍ່ເຖົ້າເພິ່ນກໍຍັງງົງ ບອກສອນແນວໃດ ສອນທິດາລາວໄດ້, ໜຶ້ງເຂົ້າເປົ່າໄຟ ລ້າງຖ້ວຍລ້າງຖູ ແຕ່ງຢູ່ຄົວກິນກໍເປັນ. ດຽວນີ້ເລີ່ມແຕ່ງຢູ່ຄົວກິນແລ້ວ, ພໍ່ເຖົ້າແມ່ເຖົ້າເພິ່ນງົງວ່າຊັ້ນ. ພໍ່ພູບໍ່ໄດ້ສອນຍາກເດ້, ສອນຄຳໜຶ່ງສອງຄຳ, ສິ່ງທີ່ນ້ອງບໍ່ຮູ້, ນ້ອງຕື່ນເຊົ້າມານ້ອງກໍເຮັດເປັນແລ້ວ. ນ້ອງລູກຜູ້ນີ້ຄົນສະຫຼາດ, ພໍ່ພູແມ່ເພິ່ງກໍຍ້ອງລູກສາວເພິ່ນອີ່ຫຼີ. ທັງພໍ່ເຖົ້າແມ່ເຖົ້າກໍຮູ້ສຶກດີອົກດີໃຈທີ່ນ້ອງປ່ຽນແປງ ປັບໂຕເຂົ້າກັບພໍ່ພູສີວິໄລໄດ້. ທີແລກເພິ່ນກໍຢ້ານວ່າຫຼານເພິ່ນຊິງໍແງ ຊິຫົວດື້, ຢ້ານໄປຢູ່ນຳເພິ່ນບໍ່ໄດ້, ເພິ່ນເປັນເມືອງສີວິໄລ. ແຕ່ທິດາລາວເປັນຄົນສະຫຼາດ, ສັງເກດປຶບກໍເຮັດປັບ. ຢູ່ບ່ອນຕ່າງຖິ່ນຄວນຈະເຮັດແນວໃດຈຶ່ງຈະຢູ່ນຳເພິ່ນລອດ? ທິດາລາວເປັນຄົນສະຫຼາດ, ປັບໂຕໄດ້ທັນ. ມັນຈຶ່ງເຮັດໃຫ້ພວກເຮົາເຫັນຊີວິດນ້ອງທິດາລາວໂລດແລ່ນຢູ່ເມືອງຟ້າເມືອງໄທໄດ້ດີຂະໜາດນີ້. ສ່ວນໜຶ່ງແລ້ວກໍບໍ່ແມ່ນເພາະພໍ່ພູຢ່າງດຽວ, ເພາະນ້ອງທິດາລາວປັບໂຕໄດ້, ປັບໂຕເກັ່ງ. ມັນຈຶ່ງເກີດມີທິດາລາວ ລູກສາວພໍ່ພໍ່ແມ່ທັງສອງຝັ່ງໂຂງທຸກມື້ນີ້ນັ້ນເອງ ທ່ານຜູ້ຊົມເນາະ. ເອົ້າ ກໍຂໍຝາກຝັງຄລິບນີ້ເອົາໄວ້ສ່ຳນີ້ກໍແລ້ວກັນ. ໃຜເຫັນແລ້ວ ຂໍຄວາມກະລຸນາກົດໄລ້ ກົດແຊ ກົດຕິດຕາມ, ທີ່ສຳຄັນຄອມເມັນມາໂອ້ມາລົມກັນ ວ່າມັນຖືກຕ້ອງແທ້ບໍ່? ມັນຄືກັບພໍ່ເຖົ້າທິດາລາວເວົ້າບໍ່? ຄືກັບພໍ່ພູເວົ້າຫຼືບໍ່? ກໍຄອມເມັນມາຫຼາຍໆ. ສຳລັບຄລິບນີ້ລາທ່ານຜູ້ຊົມໄປກ່ອນ, ພໍ້ກັນໃໝ່ໃນຄລິບໜ້າ. ສະບາຍດີ.